ຫຍັງນີ້? ຂາຍນ້ຳປັ່ນ. ຢູ່ນີ້ມີຫົວໃຈຂາຍຢູ່ບໍ່? ຫົວໃຈເຈົ້າຢູ່ໃສ? ເຈົ້າ ນີ້ ໂກໂກ້ ໂກໂກ້ ຊາຂຽວ ຊາຂຽວ ຊາໃຈ ຄືຮຽກວ່າເປັນຄົນຂອງໃຈເລີຍ ໃຫ້ກິນຟຣີ. ຂາຍໄດ້ຈັກພັນແລ້ວມື້ນີ້ລະ? ກະບໍ່ປານໃດ ມື້ນີ້ຝົນຕົກແດ່ ຝົນຕົກ. ໂອ້ ຄືເດ້ບີເອີຍ ຄືວ່າ ມັນແບບວ່າ ໃສ່ອີກ ໃສ່ອີກຫວາ? ແບບຊ່ອຍກັນທຳມາຫາກິນຫັ້ນນະ. ໂຫ ຄິດວ່າແນວໃດ? ພໍ່ເຄີຍເຮັດມາກ່ອນແລ້ວນະ. ຫວານ ມັກຫຍັງເກາະ? ມັກສາວໂບ. ມັກແຕ່ໂກໂກ້ເນາະ. ໂບກໍມັກຄືກັນນັ້ນແຫຼະ. ນີ້ ເບິ່ງດູ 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 ເປັນຈັ່ງໃດ? ແຊບແລ້ວເນາະ. ມັນຍັງບໍ່ເຫັນຄັກວ່ະ. ລອງເບິ່ງດູ ເອົາຊິມໃໝ່ອີກບາດໜຶ່ງ. ໂອ້ຍ ມາແຕ່ໃສພໍ່? ເປີດ ຮະ? ມາແຕ່ໃສ? ມາແຕ່ເຮືອນພໍ່ຍາວເຈົ້າ. ມາເຮືອນພໍ່ຍາວ ແຕກຕຶ້ມ. ເອີຍ ຄືຄວັນອູຄວັນ ໄປລອງ ໄປລອງລົດຮຸນໄດເພິ່ນແຕກໂຄະ. ຂີ່ນີ້ບໍ່ຄັກບໍ່? ບໍ່ ພະຍາຍາມ ພະຍາຍາມ ພະຍາຍາມ. ໂອ້ ພະຍາຍາມ. ເອົາ ພີ່ນ້ອງເອີຍ ບໍລີມາຢູ່ເຮືອນນ້ອງໂບ ຕອນນີ້ກະພໍດີເຫັນນ້ອງບີ້ເພິ່ນສົ່ງຫາເພິ່ນ ເພິ່ນບອກວ່າມາຖ້າຢູ່ພີ້ແລ້ວວ່າຊັ້ນ. ໂດຍ ມັນໄປຢ້ຽມເຮືອນບ່າວຍາວກະຄ່ຳ. ໂດຍ ໄປໃສຕໍ່ກະຈັກຊິໄປທາງໃດ ໄກ. ພາຍຸເຂົ້າໃຫ້ພີ່ນ້ອງ ຝົນຕົກແຕ່ເຊົ້າໆເລີຍ ກະເລີຍແວະມາຢາມນ້ອງໆເພິ່ນຄືເກົ່ານີ້ແຫຼະ. ແລ້ວກະເຮົາຊິມາອຸດໜູນທາງຮ້ານແມ່ຕູ້ລາວກ່ອນ ເພາະວ່າແມ່ຕູ້ນ້ອງໂບເພິ່ນຂາຍເຄື່ອງເດ້ ເພິ່ນຂາຍເຄື່ອງພີ່ນ້ອງເອີຍ. ແຕ່ວ່າຂອງໃນຮ້ານເພິ່ນກະບາງໆ ບະລ່ອມບະແລ່ມ. ໂດຍ ກະຢາກມາອຸດໜູນລາວກ່ອນ ເພາະວ່າຍັງບໍ່ຄ່ອຍໄດ້ອຸດໜູນເພິ່ນຈັກເທື່ອເລີຍ ຍັງບໍ່ເຄີຍໄດ້ຊື້ຊ່ອຍຊ້ຳເນາະ. ມີໂອກາດກະມາຊື້ຊ່ອຍເພິ່ນກ່ອນ ຈັກເພິ່ນຂາຍຫຍັງແດ່. ສະບາຍດີຕອນແລງເດີພີ່ນ້ອງເດີ. ສະບາຍດີເດີ. ຄືວ່າມີເຊີພົງເຊີໄພມື້ນີ້ບໍ່? ພໍດີລາວມາຕູດນຳລາວ ມາຕູດ. ພໍດີມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາ ໃຫ້ນ້ອງໂບ ໃຫ້ນ້ອງໂບກັບນ້ອງໃບເຕີຍ ໂອ້ ຄົນລະ 3000 ບາດ. ໂອ້ ຄັກແລ້ວ. ຟຣີເດີ ຊະເດີ ມື້ນີ້ນ້ຳເດີ. ລ້ຽງ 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 ລ້ຽງ. ໄປ ເຮົາກະມາຊື້ຊ່ອຍ. ສະບາຍດີເດີ. ຂາຍຫຍັງນີ້? ຂາຍນ້ຳປັ່ນ. ຢູ່ນີ້ມີຫົວໃຈຂາຍຢູ່ບໍ່? ມາບໍ່ໄດ້ໃສ່ກະໃສ່ເລີຍ. ມີບໍ່ ມີບໍ່ນ້ອງ ມີບໍ່? ມີບໍ່? ບໍ່ມີ. ເຮັດແນວໃດ? ໃຜຢາກໄດ້ຫົວໃຈເຈົ້າຕ້ອງເຮັດແນວໃດ? ຮະ? ຕ້ອງຖາມວ່າຫົວໃຈເຈົ້າຢູ່ໃສ? ຫົວໃຈເຈົ້າຢູ່ໃສ? ເຈົ້າ ນີ້ ໂອ້ຍ ດຽວນ້ອງ ຂາຍນ້ຳຫຍັງແດ່ນີ້? ນ້ຳປັ່ນ ກາເຟ ກາເຟ ຊາໂກໂກ້ ຊາໄທ. ດຽວເຮົາຣີວິວ ເຮົາອ່ານເປັນຢູ່. ໂອເຄ ເອົາ ໂກໂກ້ ໂກໂກ້ ຊາຂຽວ ຊາຂຽວ ຊາໃຈ ຊາໄທ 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 ຊາໄທ. ອຸ້ຍ ໂອ້ຍ ແຕງ ໝາກແຕງ ຫຼືວ່າແຄນຕາລູບບໍ່? ເຜືອກ ເຜືອກ ໝາກພ້າວ ນົມ ນົມເຢັນ ນົມເຢັນ ນົມເຢັນ. ສີຫຍັງອັນນີ້? ສີຊົມພູ ສີຊົມພູ. ນ້ອງບໍ່ເປັນຄົນຂາຍນີ້ນະ? ໂດຍ ເຈົ້າເຮັດເປັນເນາະ? ໂດຍ ນີ້ຢາກກິນຫຍັງ? ຮະ? ສ່ວນໂຕມັກຫຍັງ? ມັກຫຍັງ? ມັກຫຍັງ? ມັກບໍ່? ມັກຊາໃຈ ມັກໂກໂກ້ເດ້ ມັກໂກໂກ້. ແຕ່ຕ້ອງເປັນໂກໂກ້ທີ່ວ່າຜົງພິເສດ. ແບບໃດວະ? ປັ່ນທຳມະດາບໍ່ກິນໄດ໋. ຕ້ອງປັ່ນໃສ່ຫົວໃຈເຈົ້ານຳຈຶ່ງກິນໄດ້. ເອີຍ ຄົນລະເມື່ອຍ. ເອົາເລີຍ ແບບໃດເຮີ້ຍ? ເຄີຍປັ່ນໃຫ້ໃຜກິນບໍ່? ປັ່ນໃຫ້ລູກຄ້າ. ພໍໃສ່ຫົວໃຈນີ້ເຄີຍປັ່ນໃຫ້ຜູ້ບ່າວກິນລະ? ບໍ່. ຂ້ອຍເປັນຄົນແລກຕິ. ໂອເຄ ເຮົາໂກໂກ້ ໂກໂກ້ແກ້ວໜຶ່ງ. ເອົາຫຍັງ? ແກ້ວເທົ່າໃດ ເທົ່າໃດ ຖາມກ່ອນ. 20 ພັນ. 20 ພັນ. ປະມານ 15 ບາດ. ຕິດໜີ້ໄດ້ບໍ່ ຄັນບໍ່ມີເງິນ? ໄດ້. ໄດ້ບໍ່? ກິນຟຣີກໍໄດ້ບໍ່? ໄດ້. ເອົາລະ ກິນຟຣີກໍໄດ້. ເຈົ້າຊິບໍ່ຫຼຸບບໍ່? ແມ່ຊິບໍ່ຮ້າຍບໍ່? ບໍ່ເປັນຫຍັງດອກ. ເປັນຫຍັງຄືໃຫ້ກິນຟຣີ? ອ້າວ ເນາະ ຢາກໃຫ້ກິນຟຣີ. ເປັນຫຍັງຄືຢາກໃຫ້ກິນຟຣີແຫຼະ? ກໍຊິໄດ້ເປັນຫຍັງໃຫ້ກິນ. ກໍຮຽກວ່າເປັນຄົນຂອງໃຈເລີຍໃຫ້ກິນຟຣີ. ໂອ້ຍ ດຽວ ສ່ວນໂຕເຈົ້າມັກຫຍັງເນາະ ໃນນີ້? ຊາຂຽວ. ຊາຂຽວ. ຕອນນີ້ ອ້າຍຖາມບີໃໝ່ ສ່ວນໂຕເຈົ້າມັກຫຍັງໃນນີ້ ໃນນີ້? ມັກໂບ. ໂອ້ຍເນາະ ສ່ວນໂຕອ້າຍນັ້ນ ໂກໂກ້ກໍມັກຢູ່ ແຕ່ວ່າອ້າຍຊິກິນໂຕນີ້ ແຄນຕາລູບບໍ? ໂອເຄ ໂອເຄ ລອງເບິ່ງໂຕນີ້ກໍໄດ້ນີ້. ໂອເຄ ເປັນສອງແກ້ວ. ຂາຍໄດ້ຈັກພັນແລ້ວມື້ນີ້ລະ? ກະບໍ່ປານໃດນີ້ ຝົນຕົກນີ້. ຝົນຕົກ. ແນວໃດນີ້ເຮີ້ຍ? ຈອກນີ້ລະ ຈອກຢູ່ໃສ? ໂອ້ ນີ້ຫວາ ຈອກເທົ່າໃດກໍເຈົ້າວ່າກີ້ນີ້? ໂອ້ ກໍຖືກເດ້ເນາະ ຈອກ 15 ບາດ 15 ບາດ. 10 ພັນກີບ. ເຄື່ອງມັນແພງເດ້ຄູ່ມື້ນີ້. ມັນກະເບິ່ງເອົາກໍແລ້ວກັນພີ່ນ້ອງ ໃຜຊິມາຊື້ນຳເອົາ ໃຜຊິວ່າກັນນີ້ນະ. ແມ່ນແຫຼະ ຢູ່ນອກປີມັນກະ ແຕ່ວ່າກະຂາຍ ເຮັດຈັ່ງໃດ ມັນບໍ່ມີແນວເຮັດຢູ່ບ້ານເຮົາ. ໃສ່ເລີຍບໍ່ນີ້? ໂອ້ ຄືເດ້ບີເອີຍ ຄືຫວາ? ມັນແບບວ່າ ໃສ່ອີກ ໃສ່ອີກຫວາ? ແບບຊ່ອຍກັນທຳມາຫາກິນຫັ້ນນະ. ໂອ້ ຊິວ່າແນວໃດ? ພໍ່ເຄີຍເຮັດມາກ່ອນແລ້ວນະ. ກະເຄີຍ ແຕ່ກ່ອນນະພໍ່ປີ້ງໝູ ຂາຍລູກຊີ້ນ. ຂາຍລູກຊີ້ນ ຂາຍລູກຊີ້ນກັບເມຍແຕ່ກ່ອນ. ເຮົາຂາຍນ້ຳປັ່ນບໍ່? ເຈົ້າຂາຍນ້ຳປັ່ນ. ໂອ້ ໄດ້ຢູ່. ອັນນີ້ນ້ຳເຊື່ອມບໍ່ລະ? ໂອ້ ໃສ່ຫຼາຍອີ່ ນ້ຳເຊື່ອມກໍໄດ້ ໃສ່ຫຼາຍເດ້. ບໍ່ ຄວາມໝາຍວ່າເຈົ້າ ມັນຊິບໍ່ຫຼຸບບໍ່ຫັ້ນນະ? ມີນົມ ຈອກລະ 10 ພັນ ນົມກໍມີ. ຫົວໃຈໄດ້ມີຢູ່ວ່າແຫຼະ. ເອົາຢ່າງດຽວ ຢອດຢ່າງດຽວ ບໍ່ໄດ້ຍອມ. ຂຽວຄັກອີ່ຫຼີເນາະ. ອັນນີ້ເປັນຮ້ານແມ່ຕູ້ເພິ່ນ ດຽວເອົາອັນນີ້ກ່ອນ ດຽວຊິພາໄປເບິ່ງພຸ້ນ ດຽວຊິອຸດໜູນລາວ ຮ້ານແມ່ຕູ້ ຫຼື ຮ້ານນ້ອງໂບນີ້ແຫຼະ ຮ້ານຄອບຄົວເພິ່ນຂາຍນຳກັນ. ຕົວນີ້ບໍ່? ຍັງບໍ່ໄດ້ບໍ່? ໃສ່ວຸ້ນ ໃສ່ທາງໜ້າບໍ່ ຫຼືໃສ່ຢູ່ເທິງ? ໃສ່ຢູ່ເທິງ. ເອົາວຸ້ນ ເອົາວຸ້ນໃສ່. ໄປ ພໍບໍ່? ພໍບໍ່? ເປັນແນວນີ້ ໃສ່ມີວຸ້ນອີກເດ້. 10 ພັນ. ຄຸ້ມຢູ່ເວີຍ. ໂອ້ ເນາະ ລະດັບຂ້ອຍເດ້. ມືຢ່າສັ່ນແມ້. ບໍ່ ມັນຕ້ອງສັ່ນເດ້. ເອີຍ ໂອ້ ມັນຫຼາຍໂພດ. ມັນຍັງເຫຼືອຢູ່. ຕ້ອງດູດກ່ອນບໍ ຫຼືຈັ່ງໃດ? ຕ້ອງດູດກ່ອນ. ໃສ່ຝາກ່ອນຈຶ່ງຖອກ. ໂອ້ ໂອ້ ເອົາບິ ເອົາເລີຍ ວ່າຊິໃຫ້ບີເຮັດກ່ອນແຫຼະ ມັນເຮັດຂອງບໍລີກ່ອນ. ໂອເຄ ຕ້ອງລ້າງບໍ່ນີ້? ບໍ່ລ້າງກໍໄດ້. ບໍ່ລ້າງບໍ່? ເຈົ້າຊິກິນບໍ່? ຮະ? ບໍ່ກິນບໍ່? ກິນ ດຽວອ້າຍລ້ຽງມື້ນີ້ ຕ້ອງກິນຄົນລະແກ້ວ. ຕ້ອງກິນເດ້. ດຽວອ້າຍລ້ຽງ. ປັ່ນຂອງເຈົ້າກ່ອນ ຂອງຂ້ອຍສຸດທ້າຍ. ຂອບໃຈເດີ. ມາ ພີ່ນ້ອງມາ ມາຊິມນ້ຳ ຮະ? ຊິມນ້ຳປັ່ນນ້ອງ ກິນບໍ່? ນ້ອງໂບ. ແຊບບໍ່? ພໍດີກົມກ່ອມ ບໍ່ຫວານປານໃດ ບໍ່ອັນນີ້ປານໃດ. ຈິກບ່ອງນີ້ ພໍດີແຊບ. ຕ້ອງໃຫ້ເຈົ້າຊິມເບິ່ງມັນຈັ່ງຊິຈັກ. ໂກໂກ້ ໃສ່ຄົບເບິດແລ້ວບໍ່ນີ້? ຍັງ. ຍັງ ຍັງ ນ້ຳຕານ. ຍັງ. ເອົາຕັກມາ ຕັກມາ. ໂອ້ຍ ຂ້ອຍບໍ່ມັກຫວານເດີ ຂ້ອຍມັກເຈົ້າ. ເອົາໃໝ່ກໍ ເອົາໃໝ່ ບໍ່ມັກຫຍັງກໍ ບໍ່ມັກຫວານ. ບໍ່ມັກຫວານ. ມັກຫຍັງກໍ ມັກສາວໂບ. ພໍແລ້ວ ເມື່ອຍເລີຍ. ເຈົ້າລືມ ເຈົ້າໃສ່ຄົບເບິດແລ້ວ ຍັງໜຸ່ມອະ. ຄົບເບິດແລ້ວ. ເຈົ້າລືມຢ່າງໜຶ່ງ ລືມໃສ່ຫົວໃຈລົງໄປ. ເອົາໃຫ້ມັນໄດ້ເຖາະ. ໄດ້ບໍ່ນີ້ເອີຍ? ໂກໂກ້. ບີເປັນຄົນມັກໂກໂກ້. ມັກແຕ່ໂກໂກ້ເນາະ. ໂບກໍມັກຄືກັນນັ້ນແຫຼະ. ມື້ໜຶ່ງໄດ້ຂາຍຈັກຈອກລະ? ບໍ່ 10 ຈອກ. ມື້ໃດຍາມໜາວກໍບໍ່ໄດ້ຂາຍເດ້ເນາະ. ຂໍພິເສດໄດ້ບໍ່ນີ້? ກໍໄດ້ແຕ່ຍາມຮ້ອນ ກໍຊິມາກິນເດ້. ພໍແລ້ວບໍ່ນີ້? ປັ່ນເຫຼືອ. ເຈົ້າກິນຊອຍຂ້ອຍແຫຼະ. ຈອກລະ 20 ພັນພຸ້ນ ອັນນີ້ນະ ຫຼຸບແລ້ວ 10 ພັນບໍ່ໄຫວແລ້ວ. ພຸ້ນກະ 10 ພັນແລ້ວບໍ່? ລາວມີອັນນັ້ນເດ້ ຫຼອດໃນ ຫຼອດໃຫຍ່ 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 ນີ້ ເບິ່ງດູ ເບິ່ງດູ ເບິ່ງດູ. ເປັນຈັ່ງໃດ? ແຊບແລ້ວເນາະ. ມັນຍັງບໍ່ເຫັນຄັກວ່ະ. ລອງເບິ່ງດູ ເອົາຊິມໃໝ່ອີກບາດໜຶ່ງ. ຄ່ອຍໆ ໃຈເຢັນ ດຽວຊິຄາຄໍ. ແຊບໄປ. ເປັນໄງລົດຊາດ? ແຊບ ແຊບ. ຄຸ້ມເກີນລາຄາແຮງ. ມັນບໍ່ຄຸ້ມເລີຍ ໂຕຕັກໃສ່ ຕັກໃສ່ ຕັກໃສ່ເອງເພາະມັນບໍ່ໄຫວຕິກໍ. ບໍ່ ຄັນຂາຍຄົນອື່ນກໍປະມານນີ້ບໍ່ ຫຼືວ່າອັນນີ້ພິເສດ? ໜ້ອຍກວ່ານີ້ໜ້ອຍໜຶ່ງເນາະ ບໍ່ຄຸ້ມເດ້. ເປັນຫຍັງເຈົ້າຄືອັນໃຫ້ຂ້ອຍຫຼາຍຊະ? ເອົ້າ ຊິເປັນຫຍັງ? ໂອ້ຍ ມັນຕ້ອງມີແນວນະ. ເປັນຫຍັງຄືໃຫ້ຂ້ອຍຫຼາຍຊະ? ຄົນພິເສດ. ໂອ້ຍ ໄປກ່ອນ ນີ້ມານີ້ ໃບເຕີຍເດ້. ເຂີນແຮງແລ້ວ. ເອົາໃບເຕີຍມາ. ເອີ ໃບເຕີຍ ເອີ ລືມ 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 ລືມເອົາໃບເຕີຍ. ເບວ ກິນບໍ່ນ້ຳປັ່ນ ເບວ ກິນບໍ່ນ້ຳປັ່ນ? ຍັງໃບເຕີຍເດ້ ປັ່ນໃຫ້ລາວໂລດລະ.ໃບເຕີຍມັກກິນຫຍັງ? ເອົາ ລອງຖາມດູ ລອງຖາມດູ. ໃບເຕີຍມັກກິນຫຍັງ? ເບວ ເບວ ເບວບໍ່ກິນບໍ່ ເບວນະ? ຮະ? ເພິ່ນຫວານ ເພິ່ນຫວານບໍ່? ເປັນໄຂ້ ເປັນໄຂ້ ບໍ່ສະບາຍຢູ່. ເອີ ເຈົ້າບໍ່ກິນບໍ່ຊະ? ເອົ້າ ອີ່ມລະ. ແມ່ນບໍ່ ອີ່ມ. ຊົນ ຊົນ ຊົນ. ເອີ ໄມ່ຍາວເລີຍ. ໄປທາງໃດລະ? ບໍ່ ບໍ່ ຫາເກັບກ່ອນແປັບໜຶ່ງ ເກັບໄວ້ກ່ອນ ດຽວຊິພາໄປຣີວິວ. ເກັບກ່ອນກໍໄດ້ ຕ້ອງເກັບໄວ້ກ່ອນ ຄືມັນຂາຍບໍ່ໄດ້ແລ້ວ ຄວາມໝາຍວ່າມັນຄ່ຳແລ້ວ ຊິປິດຮ້ານແລ້ວ. ໂອ້ ເກັບຊອຍ ເກັບຊອຍ ອ້າຍ. ໂອ້ ດຽວເຮັດນ້ຳປັ່ນໃຫ້ລາວແດ່. ອ້າຍ ຕ້ອງຊື້ເຮັດນຳລາວບໍ່ເຈົ້າ? ບໍ່ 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 ຮູ້ຈັກລາວຢູ່ນີ້ນະ. ແມ່ນບໍ່? ອັນນີ້ຊິລ້ຽງນ້ຳປັ່ນນີ້ ກິນບໍ່ນ້ຳປັ່ນນີ້? ເອີ ໂອເຄ. ຈື່ເຮົາຢູ່ບໍ່? ຮະ? ເຮົາຊື່ຫຍັງ? ອາລີ. ໂອ້ ໂອເຄ ໂອເຄ. ລາວໄປແບກເຂົ້າ. ສະບາຍດີ. ເຈົ້າມາແຕ່ໃສ? ແບກ ອັນ ຕັກພື້ນນີ້ແຫຼະ. ໄປຮັບຈ້າງບໍ່? ແມ່ນ. ປີກາຍເຄີຍເຫັນລາວຢູ່ນີ້. ເອີ ສຸກຫຼໍ່. ກິນນ້ຳຫຍັງນີ້? ຊິລຽກໂກໂກ້ ຊາຂຽວ ຊາຂຽວ ໂອເຄ ຊາຂຽວ ຊາຂຽວແກ້ວໜຶ່ງ. ເລີກງານ ມາແຕ່ເຮືອນ ເພິ່ນໃຫ້ໄປຕັດຟືນ. ເອີ ໂອເຄ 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 ດຽວລ້ຽງຊາ ດຽວຊິເອົາແນວອື່ນໃຫ້ພ້ອມ. ພີ່ນ້ອງເອີຍເນາະ ຊື່ຫຍັງເກາະ ລືມຊື່ແຫຼະ. ເຊບ. ເຊບ. ໂດຍ. ໂອ້ ບໍ່ແມ່ນເທບບໍ່? ເຊບ. ເຊບ. ເອີ ເຊບ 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 ບ່າວເຊບ. ໂດຍ. ໂອເຄ ໂອເຄ. ເອົາ ຄືເຈີກັນຕອນລະເຈີຢູ່ຮ້ານເຈຍານນີ້. ແມ່ນບໍ່? ເອີ ເດັກແວ່ນ ສ່ຳຊິເບິດ. ອັນນີ້ບໍ່ແວ່ນ. ອັນນີ້ບໍ່ແວ່ນບໍ່ນີ້? ໄປແນວໃດ ລົດເຈົ້າບໍ່ມີຮອດເບຣກອັນນີ້. ເອົາຕີນເບຣກເອົາ. ເບຣກແນວໃດບັດເບຣກ? ເບຣກຢູ່ນີ້ນະ. ຢູ່ບ້ານດຽວກັບໃບເຕີຍນີ້ບໍ່? ແມ່ນ. ຈັກບໍ່ນ້ອງໃບເຕີຍນີ້? ເອີ ເຮືອນໃກ້ກັນບໍ່? ບໍ່ໃກ້. ໄປຢູ່ໃກ້ວັດ. ໂດຍ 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 ໂດຍ. ແມ່ລາວຖາມຫາເຈົ້າຢູ່. ຖາມຫາເຮົາຢູ່. ໂດຍ. ເອີ ໂອເຄ ໂອເຄ ຢູ່ຈັກຄົນຕອນນີ້ຢູ່ເຮືອນ? ກໍຢູ່ກັບເອື້ອຍກັບພີ່ອ້າຍເລີຍ ແລ້ວນ້ອງ. ດຽວມີໂອກາດຊິໄປຢ້ຽມ ມີໂອກາດ. ເຮືອນນ້ອງຢູ່ໃນພຸ້ນເດ້. ຢູ່ໃນພຸ້ນ. ເຈົ້າຢູ່ກັບໃຜ? ຢູ່ກັບແມ່. ໂອເຄ ໂອເຄ ດຽວປັ່ນນີ້ໃຫ້ແປັບໜຶ່ງ. ລົງມານີ້ ຈອດໄວ້ແລ້ວລົດນະ. ມານັ່ງກ່ອນແປັບໜຶ່ງ ດຽວຊິຊື້ໃຫ້. ເອີ ນັ່ງໄງ ນັ່ງກ່ອນ ດຽວຊິຊື້ເຄື່ອງໃຫ້. ໃຊ່ບໍ່ໄດ້ຫຣອ? ເອີ ມັກຊາຂຽວເນາະ. ເອົາຈົນດີເດີເຮີ້ຍ ລຸບເດ້ ເບິດເລີຍນະ ເບິດເຄິ່ງກະປຸກເລີຍ ຈອກດຽວເນາະ. ເອີ ນີ້ໃສ່ສາມໃສ່ສີ່ ໄຫວເລີຍ. ໂອເຄ ໂອເຄ. ຊ່ວງນີ້ຄືບໍ່ເຫັນອ້າຍຕຽງ? ຮະ? ອ້າຍຕຽງ. ເອີ ລາວກະຫຼາຍທາງໄປ ອ້າຍຕຽງເພິ່ນກະແລ່ນໄປແລ່ນມາຢູ່ ເພິ່ນໄປມຸກຕອນນີ້ກະໄດ້ ໜ້າຈະມາແລ້ວຕິ. ເອີ ໂດຍ ໂດຍ. ເອົາໃສ່ຖົງຢາງບໍ່? ຕົວໃດ? ຄືເວີຍ ຄູ່ສ້າງຄູ່ສົມ ເອີ ເອີ ຄູ່ຫຼິ້ນຄູ່ກິນ ຄູ່ຫຼິ້ນຄູ່ກິນ. ມານີ້ ເຈົ້າຢາກໄດ້ຫຍັງແດ່ນີ້ ເຮົາຊິຊື້ໃຫ້. ຊິເອົາຫຍັງມາຝາກແມ່? ລຸກຂຶ້ນມາໂລດ ບໍ່ເປັນຫຍັງ ເຮົາຊິຊື້ໃຫ້. ໄຂ່ ເພິ່ນເອົາເປັນໄຂ່ບໍ່? ກໍຢາກໄດ້ຫຍັງອີກ? ຢາກໄດ້ ບໍ່ ເອົາແນວກິນ ເອົາແນວກິນກ່ອນ ເອົາແນວກິນນະ. ເອີ ເອົາສອງຢ່າງກໍ ເອົານີ້ກໍໄດ້ຄັບ ສອງຢ່າງ ໄຂ່ກັບປາກະປ໋ອງນີ້ແມ່ນບໍ່? ໂອເຄ ເອົາຖົງມາໃສ່ ເອົາໄຂ່ເປັນໜ່ວຍບໍ່? ເອົາເປັນໜ່ວຍບໍ່? ເອີ ເອົາໄປໃຫ້ກໍໄດ້ ເອົາໄປໂລດ. ເຈົ້າຖືມາໄດ້ຢູ່ບໍ່ເຮີ້ຍ? ເອີ ຢ່າມາແຕກອີກ. ຊັ້ນກໍແບ່ງເອົາຢ່າງລະໜ່ວຍບໍ່? ຢ່າງລະໜ່ວຍກໍໄດ້. ເອົານີ້ກໍໄດ້ ເອົາໝີ່ນຳນີ້ 10 ໜ່ວຍກໍໄດ້. ເອົາໄຂ່ 10 ໜ່ວຍນ້ອງ 10 ໜ່ວຍ. ໝີ່ໄດ້ຈັກຫໍ່? ໝີ່ຈັກຫົກຫໍ່ກໍໄດ້ ເອົາໃຫ້ລາວ. ອັນນີ້ຈັກສີ່ປ໋ອງກໍໄດ້. ຕື່ມໆກັນ ໂອເຄ ເອົາຢ່າງລະໜ່ວຍ. ເອົາ ເອົາ ໄຂ່ 10 ໜ່ວຍເດີ. ຮະ? ສອງ 10 ອັນນີ້ບໍ່ຢາກປານໃດ ໂຕນີ້ບໍ່ຢາກເນັ້ນປານໃດ ຢາກໃຫ້ແຕ່ແນວກິນຫັ້ນ. ອັນນີ້ 10 ຫໍ່ເນາະ. ເອີ ໂອເຄ ເອົາ 10 ຫໍ່ ຫ້າຊອງກໍໄດ້. ເອີ ໂອເຄ ກິນຢູ່ລະວ່າ ອັນນີ້ກະເຈົ້າເມືອກິນນຳກັນຢູ່ລະວ່າ. ເອີ ໂອເຄ ເອີ 10 ມີຖົງໃຫຍ່ບໍ່? ອຸດໜູນ ຕ່າງອຸດໜູນຮ້ານແມ່ຕູ້ລາວ ພີ່ນ້ອງເອີຍເນາະ. ດຽວນີ້ຕາວັນ ໃຫ້ເພິ່ນນັບໄປ ເອົາໃຫ້ເມືອ. ມີຫຼານບໍ່? ມີຫຼານບໍ່? ຫຼານສີ່ຄົນ. ຫຼານສີ່ຄົນ ເອົາເລີຍ ຫຼານແຮງຫຼາຍເຂົ້າບັດນີ້. ໂອເຄ ເອົາ ໂອເຄ ອັນນີ້ເອົາ ໃຫ້ນ້ອງເພິ່ນໃສ່ຖົງຕ່າງຫາກກໍໄດ້ບັດນີ້. ເອີ ໂອ້ ໄດ້ເວີຍ ບີນີ້ເວີຍ. ແມ່ ເອົາຖົງແມ່ນັ້ນລະ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ລຸກຂຶ້ນ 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 ໄດ້ແລ້ວ ໄດ້ແລ້ວ ຂອບໃຈ ຂອບໃຈ ບໍ່ໃຫ້ ບໍ່ໃຫ້. ຕື່ນໃຈ ຕື່ນໃຈ. ຕື່ນໃຈແລ້ວ ງາມອີ່ຫຼີ. ໂດຍ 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 ໂດຍ. ສີ່ ປ້າບອງສີ່ ເອົາມາຝາກແມ່ເຈົ້າ. ເປັນເທົ່າໃດນີ້? ໂອເຄ ໂອເຄ ແລ້ວຈ່າຍຕາມຫຼັງ. ຊື້ໃຫ້ ເດີ. ໃສ່ໄດ້ບໍ່? ໂອເຄເດີ. ໂອ້ ໂຊກດີ. ເອົາເມືອຝາກແມ່ແດ່ເດີ. ຝາກແມ່. ໂອ້ຍ ລົດລາວກໍໄດ້ ພີ່ນ້ອງເອີຍນີ້ ລາວສູ້ຊີວິດ ລາວດຸໄດ໋ ອ້າຍເພິ່ນ ເຫັນເພິ່ນແລ່ນໜ້າແລ່ນຫຼັງ ແຕ່ເຫັນແຕ່ປີກ່ອນໆພຸ້ນແຫຼະ ຢູ່ທາງລຸ່ມນີ້. ໂອ້ ໂດຍ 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 ໂດຍ. ເມືອໄດ້ບໍ່ລະນະ ລົດກໍບໍ່ມີຮອດເບຣກ. ໂອ້ ໄຂ່ແຕກເດີ ລະວັງໄຂ່ແຕກເດີ. ໂອ້ ໄປຈ່ອຍ ໂອ້ ໄປແຫຼະ. ກຽມຮ້ານກ່ອນ ຄ່ຳແລ້ວ. ຮ້ານໃຜນີ້? ຮ້ານແມ່ເຖົ້າ. ໂອ້ຍ ໄປເດີ ຕົວນີ້ເດ້. ໂອ້ ອັນນີ້ລະ ເອົາເຂົ້າໄວ້ໃນເຮືອນພຸ້ນບໍ່ລະ? ໂອ້ ຄືວ່າແລ້ວມັນໂລ່ງເລີຍເນາະ ບໍ່ມີແນວລັອກແນວປິດເນາະ. ໂດຍ. ໂອ້ ອັນນີ້ບໍ່ທີ່ເຈົ້າເວົ້າວ່າຄວາມຝັນຢາກໄດ້ຮ້ານນະ? ເພາະວ່າເຫັນບໍ່ ສັງກະສີມັນກໍອອງປຸອງປ່ອງເບິດແລ້ວນະ ພີ່ນ້ອງເອີຍ. ເບິ່ງ ຊິໃຫ້ເບິ່ງທາງໜ້າຮ້ານເລີຍ ນີ້ ນີ້ ພີ່ນ້ອງເອີຍ ຮ້ານນ້ອງເພິ່ນ ເພາະວ່າຄວາມຝັນນ້ອງໂບເພິ່ນວ່າເພິ່ນຢາກໄດ້ຮ້ານຂາຍ ເພາະວ່າຮ້ານມັນກະນີ້ແຫຼະ ມັນເກົ່າແລ້ວ ຫຼາຍປີແລ້ວ. ເອົາແກັດເກັບໃສ່ບໍ່ລະ? ໄອ້ໃບເຕີຍ ຢ່າງຫຍັງອ້າຍຊິລ້ຽງ ອ້າຍຊິລ້ຽງ ອ້າຍຂໍລ້ຽງແດ່ ເຫັນວ່າກະເອົາແດ່ຈັກຢ່າງສອງຢ່າງໄປ. ເອົາໄປເລີຍລະ ອ້າຍຊິລ້ຽງ. ເອົາໄປເລີຍ ນ້ຳຫັ້ນ ນ້ຳໃນຕູ້ເດ້. ເອົານ້ຳກໍໄດ້ອ້າຍ. ເອົາຈັກຢ່າງໜຶ່ງສອງຢ່າງກໍໄດ້ ເອົາ ເອົາສະຕິງບໍ່? ສະຕິງ ໂອ້ ກິນສະຕິງແລ້ວບໍ່? ມັກສະຕິງ ນອນບໍ່ຫຼັບເດ້. ອັນນີ້ເກັບໃສ່ໃສລະ? ເກັບ ໄດ້ ຊິເກັບຊ່ອຍ. ເອົາເລີຍ ພໍຊິເກັບໃສ່ຖົງ. ບີ ເກັບຊ່ອຍກ່ອນ ຄະແນນມາເຕັມ ຕ້ອງທຳຄະແນນກ່ອນນະ ເຫັນບໍ່? ອ້າຍເຂີຍ ນີ້ ມີເລື່ອງໄດ້ໃບເຕີຍ ໃສ່ນີ້ບໍ່ລະ? ເພິ່ນນະ ໂອເຄ ອ້າຍເຂີຍ ອ້າຍເຂີຍ ບໍ່ຮູ້ວ່າອະນາຄົດຈະມາເກັບອີກ. ແມ່ ຫັ້ນເດ ຫັ້ນເດ ຫັ້ນເດ. ທຸກຢ່າງລົງໂຕໝົດ ລົງໂຕໝົດແລ້ວ ທາງເປີດແລ້ວພີ່ເອີຍ. ມີແຕ່ຄົນໃຈດີ. ຮ້ານຄ້າລາວກໍມີເລັກໜ້ອຍ. ໂດຍ ຕ້ອງບອກເລີຍວ່າເລັກໜ້ອຍອີ່ຫຼີພີ່ນ້ອງ ລາວກໍຄືຮູ້ແຫຼະ ທຶນບໍ່ຫຼວງບໍ່ຫຼາຍວ່າຊັ້ນດອກ. ເອົາມາດູລະ ໂອ້ ໜັກເດ້ນີ້ນະ. ໃຫ້ຍໍກໍໄດ້. ດຽວໃຫ້ຍໍເຂົ້າໄປຊ່ອຍກໍໄດ້. ແປ້ງນົວ. ເດ້ ໃສ່ແບບນີ້ເລີຍບໍ່? ໂອ້ ອັນນັ້ນມັນໃຫຍ່ໂພດ ອັນນັ້ນໃສ່ເຄື່ອງ ອະນາໄມ. ອັນນ້ອງໂບ ແຕ່ກ່ອນເຄື່ອງຫຼາຍກວ່ານີ້ບໍ່? ໂອ້ ປະມານນີ້ ກໍສ່ຳນີ້ແຫຼະ. ອັນນີ້ຂາຍຈັກປີແລ້ວ ຂາຍມາ? ມັນໜັກເລີຍເຫລອ? ໂອ້ ຕັ້ງແຕ່ເຮົາປະມານ 10 ປີນີ້ແຫຼະ ເຮົາໄດ້ 10 ປີ. ໂອ້ ຫຼາຍປີ. ຂາຍແຕ່ຍັງນ້ອຍແລ້ວແມ່ນບໍ່? ໄຂ່ເດ້ບໍ່? ອັນນີ້ເອົາເຂົ້າໄປເລີຍແມ່ນບໍ່? ໄປ ເຂົ້າໄປໃນເຮືອນພຸ້ນແຫຼະ. ອັນນີ້ນະ ຖ້າວ່າມີແບບພວກອັນນີ້ມັນຊິລັອກໄດ້ເນາະ ຊິປະໄວ້ນີ້ເລີຍ. ນີ້ດຽວຢ້ານຄົນລັກເດ້. ເບິ່ງທາງຫຼັງ ບໍ່ໄດ້ແລ້ວ ອ້າຍເຂີຍເຈົ້າເກັ່ງຢູ່ແລ້ວ ໄປ ພໍລັດໄວ້ກ່ອນແລ້ວ ອ້າຍກໍໄດ້ ເອົາເລີຍ. ສົ່ງກັນ ສົ່ງກັນ ຜູ້ນີ້ກໍເຊຍຢ່າງດຽວ. ຕ້ອງມາປະໄວ້ໃນພີ້. ກໍຢ້ານຄົນລັກ ຄວາມໝາຍວ່າ ພີ່ນ້ອງເນາະ ຮ້ານມັນກໍເກົ່າ. ມີຫຍັງອີກຍົກມາບັດນີ້? ແມ່ນບໍ່? ໂດຍ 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 ເອົາມາ ໂຕນີ້ເຫັນບໍ່? ອັນນີ້ກໍເອົາເຂົ້າໄປໃນບໍ່? ເຂົ້າເຮືອນຄົວໂຕນີ້ ໄປ ເຄື່ອງປັ່ນ ທຳຄະແນນ ທຳຄະແນນບີເຮົາ ໂອ້ຍ ເອົາໄປເກັບໄວ້ ໄວ້ຫວ່າງໃດນີ້? ເອົາພີ້ກ່ອນ ໄວ້ພີ້ກ່ອນ ໄວ້ພີ້ກ່ອນ ກວດແລ້ວ. ອັນນີ້ເດ້ ໂອ້ ຍັງຖັງນີ້ ອັນນີ້ກໍໄວ້ນີ້ຕິບໍ ລັອກໄວ້ນີ້ຕິບໍ ໄວ້ນີ້ ແຕ່ວ່ານີ້ ກໍມີແຕ່ອັນນ່າ ມັນລັອກໄດ້ເດ້ ໂຕນີ້ກໍລັອກໄດ້ແມ່ນບໍ່ລະ? ເຮົາລັອກໄວ້ນີ້ແມ່ນບໍ່? ອັນນີ້ກໍປະໄວ້ນີ້ບໍ່ລະ? ມານັ່ງກ່ອນກໍໄດ້ ມັນນັ່ງນີ້ກ່ອນ ເຈົ້າ ດຽວຄິດຄ່າເສຍຫາຍກ່ອນ ໃຈເຢັນ ນີ້ ພໍລະປັດໃຫ້ເຮົາເອງ ປັດໃຫ້ຕົວເອງບໍ່? ຄັນວ່າ ຄັນມີທຶນນີ້ ເຈົ້າຢາກໄດ້ຫຍັງມາຂາຍອີກລະ? ຢາກໄດ້ພວກແບບຫົວອາຫານບໍ່ມາຂາຍ ຫົວອາຫານເພື່ອສັດ. ແປັບໜຶ່ງ ຫຼາຍກໍຢາກໄດ້ເຄື່ອງ ຂາຍເຄື່ອງ ເຄື່ອງຍ່ອຍນີ້ແຫຼະມາ. ເວົ້າງ່າຍໆ ໃຫ້ມັນມີຄົບທຸກຢ່າງຫັ້ນແຫຼະເນາະ. ແມ່ນ ເວົ້າງ່າຍໆ ລູກຄ້າຍ່າງເຂົ້າມາຖາມ ຖາມຫາຫຍັງນີ້ໃຫ້ມັນມີນະ. ແມ່ນ ເວົ້າງ່າຍໆກໍໄດ້. ຍັງຂາດຫຼາຍຢູ່ ຕາມເບົາລີເບິ່ງນີ້ຂາດຫຼາຍຢ່າງຢູ່ເດ້ ພີ່ນ້ອງເອີຍເນາະ. ໂດຍ ລູກຄ້າມາແຫຼະ ເດັກໆ ເດັກນ້ອຍມາ ເພິ່ນບໍ່ເຫັນຂອງຫຼິ້ນຂອງຫຍັງບໍ່ ເພິ່ນກໍອາດຈະແຄະໜ້ອຍໜຶ່ງ ອາດຈະບໍ່ມາອີກເລີຍນະ ອາດຈະໄປຮ້ານອື່ນ. ມັນບໍ່ມີເດ້ຊະ ມັນຕ້ອງມີແນວດຶງດູດ ຕ້ອງມີແນວດຶງດູດ ລະຫ້ອຍນີ້ເຕັມເບິດເລີຍນີ້. ໂດຍ ຍ່າງນີ້ນະ ມັນຈຶ່ງຈະເຂົ້າຄົນເຮົານະ ຫຼາຍໆອີ່ຫຼີເດ້ພີ່ນ້ອງເອີຍ ມັນຈັ່ງໜ້າຊື້ນະ ເອົາເວົ້າງ່າຍໆກໍໄດ້. ແມ່ນລະ ອັນນີ້ເປັນຄວາມຝັນຂອງນ້ອງເພິ່ນທີ່ເພິ່ນເວົ້າໄວ້ໃນຫຼາຍໆຄລິບທີ່ອ້າຍໆເພິ່ນຖາມ ແລ້ວກະເຮົາຢາກໄດ້ຄວາມຝັນ ເຮົາຢາກໄດ້ຮ້ານຂາຍເຄື່ອງວ່າຊັ້ນດອກ. ອັນນີ້ນະເປັນຂອງເຈົ້າເອງເລີຍບໍ່ ຫຼືວ່າເປັນຂອງຄອບຄົວຂາຍນີ້? ຂອງຄອບຄົວນີ້ແຫຼະ ແມ່ເຖົ້າ ຫາກແມ່ເຖົ້າຂາຍ. ໂດຍ ເຮົາໄປໂຮງຮຽນເດ້ ເຂົ້າໂຮງຮຽນ. ໂດຍ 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 ບໍ່ຕ້ອງຖາມເຖິງກຳຫຼອກກຳໄລ ເບົາລີຮູ້ຢູ່ ເລື່ອງຂາຍເຄື່ອງ ທຶນກໍຊິບໍ່ເຫັນແມ່ນບໍ່ລະ? ແມ່ນ ເບົາລີຮູ້ຢູ່ ຄັນຍົກຕົວຢ່າງເຮົາຂາຍດີ ຄືລີມາດອີ່ຫຍັງເພິ່ນນະ ແມ່ນຫັ້ນນະ ແມ່ນແຫຼະ ເຫຍື່ອຍໆ ແບບນັ້ນນະ ໄດ້ແທ້ ກຳໄລນະໄດ້ແທ້ ແຕ່ແບບນີ້ນະບໍ່ໄດ້ດອກ. ບີກໍໜ້າຊິຮູ້ດີແມ່ນບໍ່ບີ? ໂດຍ ພໍຮູ້ຢູ່ ຂາຍເຄື່ອງມັນຕ້ອງຫຼາຍອີ່ຫຼີຄືວ່າ ມັນໄດ້ກຳໄລໜ້ອຍໆນະ ເງິນ 100 ນະ ບໍ່ຮອດພັນຊ້ຳ ຕໍ່ອັນຫັ້ນນະ. ໂດຍ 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 ໄດ້ ຄະແນນໄດ້ອັນລະ 500 ກີບ ກໍຖືວ່າຫຼາຍແລ້ວໄດ້ນະ. ໂດຍ ເພາະວ່າລີມາດເຂົາເຈົ້າໃສ່ຂາຍຫຼາຍເດ້ ຢ່າງລະ 100 ກີບ 200 ກີບ ຫຍັງປະມານຕໍ່ອັນ. ເອົາໃສ່ປະລິມານເອົາເນາະ ປະລິມານຫຼາຍ ມື້ໜຶ່ງ 1,000 ອັນ ມັນກໍໄດ້ເດ້ ປະມານນັ້ນເດ້ ມັນບໍ່ໄດ້ໄດ້ຫຼາຍສ່ຳນັ້ນ. ເນັ້ນຂາຍຫຼາຍ. ເຈົ້າຢາກປັບປຸງຮ້ານນີ້ບໍ່ນ້ອງ? ໂດຍ ໃຈເຈົ້າອີ່ຫຼີນະ ຫຼືວ່າຢາກເຮັດຢູ່ໝ່ອງໃໝ່ ຢາກຢູ່ນີ້ບໍ່? ຢາກຢູ່ນີ້ແຫຼະ ເພາະວ່າມັນເໝາະແດ່ຫັ້ນນະ. ໂອເຄ ພື້ນນີ້ເຮົາເທໄດ້ແລ້ວນີ້ເນາະ. ໂດຍ ເຮົາເທໄດ້ແລ້ວ ຄັນຍັງຊິເຮັດນີ້ກະຮື້ຫຼັງຄາໃໝ່ ອ້າຍເບິ່ງນີ້ ມຸງຫຼັງຄາໃໝ່ ກໍ່ຂຶ້ນນະ ກໍ່ ແລ້ວກະເພິ່ນເອີ້ນຫຍັງ ປະຕູນະ ປະຕູເລື່ອນ ອັນດຶງລົງຄືຮ້ານເຈ້ນ້ອຍເຮົານະ. ແມ່ນແຫຼະ ມັນຈຶ່ງບໍ່ໄດ້ຍ້າຍເຂົ້າໄປເຂົ້າມາແບບນີ້ເນາະ. ຈະບໍ່ໄດ້ຍ້າຍເຄື່ອງນະ ອັນນີ້ເຄື່ອງໜ້ອຍຊື່ໆເດ້ນີ້ພີ່ນ້ອງເອີຍ. ໂດຍ ຖ້າເຄື່ອງຫຼາຍນີ້ ປໍ ອົບພະຍົບກັນຫຼົບໄປຫຼົບມາບໍ່ແມ່ນງ່າຍໆ ເພື່ອມາຈັດອີກ. ແມ່ນ ມັນກະລຳບາກຢູ່ ເຂົ້າໃຈຢູ່ໂຕນີ້ກະ ແລະເຮືອນນ້ອງນີ້ມັນເໝາະເດ້ ແປະທາງຢ່າງເລີຍເດ້ພີ່ນ້ອງ ທາງລົງສະຫວັນເລີຍນະ ເສັ້ນໃຫຍ່ເສັ້ນຫຼັກເລີຍ ສະຫວັນເຊໂນ ພີ່ນ້ອງເອີຍເນາະ. ນີ້ຍົກຕົວຢ່າງ ເຮົາມີແນວອື່ນຊິຂາຍນຳກໍໄດ້ນະ. ນີ້ ອາດຈະຂາຍໄກ່ຍ່າງ ໝູຍ່າງ ຫຍັງຄວັນກຸ້ມໆຢູ່ນີ້ ອາດຈະພໍຂາຍໄດ້. ເບົາຫຼີເບິ່ງນີ້ ມັນເປັນແບບເຮືອນແຕະທາງເລີຍນະ. ກະແລ້ວແຕ່ ເໝາະຢູ່ ເໝາະຢູ່ ເໝາະຢູ່. ຖັດໄປນີ້ເປັນເຮືອນໃຜໂຕນີ້ລະ? ເຮືອນອັນຄົນຮູ້ຈັກນີ້ແຫຼະ ເຮືອນຄົນໃນບ້ານ. ບໍ່ແມ່ນພີ່ນ້ອງແມ່ນບໍ່? ບໍ່. ແຕ່ວ່າດິນນີ້ເລີ່ມແບບ ເລີ່ມບໍ່ມີແລ້ວ. ໂດຍ ນ້ອງເອີຍ ເລີ່ມຫາຊື້ບໍ່ໄດ້ແລ້ວນະ ຕິດກັນແລ້ວ ເຂົາເຈົ້າເຮັດເບິດແລ້ວ. ມີແຕ່ຝັ່ງຟາກພຸ້ນ ຈັກຊິແມ່ນດິນຫຍັງທາງນັ້ນກະ ເນາະ ກໍປະມານນີ້ແຫຼະ ໝ່ອງຢູ່ໝ່ອງເຊົາອີ່ຫຍັງນ້ອງເພິ່ນກໍໄດ້ເຮັດ ໝ່ອງອັນພໍ່ຕູ້ລາວສ້ອມລົດພ້ອມນະ ພໍ່ເຖົ້າລາວແປງລົດນຳ ມື້ເຮົາມາມື້ແລກຫັ້ນເດ້ ລາວສ້ອມລົດ ກໍຍັງເຮັດຢູ່ລາວກໍ ຢາກຂາຍເຄື່ອງເນາະ ສ່ວນໂຕ. ເປັນຫຍັງນີ້ ດຽວອ້າຍເອົາເງິນມາໃຫ້ກ່ອນ ເບິດເທົ່າໃດກີ້ນີ້? ເທົ່າໃດວະ ນຳໃບເຕີຍໄຫຼ. ຄຸຍກັນຖ້າແປັບ ບໍ່ໄດ້ປິດກ້ອງເດີ. ເຕີຍເດ້ ເອີ້ນລາວມາໄວ້. ເທົ່າໃດ? ນຳນາງເຕີຍວ່າຊັ້ນ. ຄຸນເຕີຍ ຄຸນເຕີຍ. ເຈ້ເຕີຍ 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 ເທົ່າໃດເຈ້ເຕີຍ? ເພິ່ນມີເງິນ ເອີ້ນເພິ່ນເຈ້ໄດ້ມື້ນີ້ບໍ່? ຮະ? ເອົາ ມີເງິນແລ້ວເດ້. 178,000. ອັນນີ້ບວກແລ້ວ ກັບຂອງໄອ້ບີ ຍັງສອງແກ້ວ ຍັງ ຕ້ອງບວກນຳເດ້. ບວກເລີຍເທົ່າໄຫຼ່? ຈອກເທົ່າໃດ? ເອົາຈອກ 15 ກໍໄດ້ຕິບໍ? ຢ່າມາລຸບນຳບີໄດ້ ບີໃສ່ຫຼາຍ ເອົາຈອກ 15 ຊະ ຈອກ 15 ຊະ. ໂອ້ຍ ແຊບອີ່ຫຼີ. ໂອເຄ ແຊບແທ້ແຊບວ່າ. ເອົາຈັ່ງຊີ້ກໍໄດ້ ອັນເປັບຊີມີຢູ່ ເປັບຊີຂວດໃຫຍ່ ກິນເປັບຊີຂວດເທົ່າໃດ? 20,000. ເອົາສອງຂວດ. ນ້ຳແຂງມີບໍ່? ມີ. ນ້ຳແຂງຖົງໜຶ່ງ ໄລ່ໆເລີຍ. ດຽວຊິເອົາໄປກິນຢູ່ຫັ້ນ ອ້າຍຊື້ໄປກິນຢູ່ຫັ້ນ. ເງິນກ້ອນຖົງ 5,000. ໂອເຄ ໄລ່ມາເລີຍລະ. ດຽວໄປນັ່ງກິນນຳກັນ. ໂອເຄ. ເອົາເປັບຊີມາເລີຍນາງ. ເອົາບິ ໃຫ້ນ້ອງເພິ່ນນີ້ ນັບເບິ່ງດ້ວຍນະ ຄົບຢູ່ບໍ່? ເທົ່າໃດເກາະ? 213 ບາດ. 53 ເຫັນບໍ່? 253. ໂອເຄ. ຄົບບໍ່? ແມ່ນບໍ່? ຖືກບໍ່? ຄົບບໍ່? ແມ່ນຢູ່ບໍ່? ແມ່ນຢູ່ບໍ່? ແມ່ນຄົນຂອງໃຈຢູ່ບໍ່? ແມ່ນຫຼືບໍ່ແມ່ນ? ໂອເຄ ພີ່ນ້ອງ ນັ້ນລະ ປະມານນີ້ແຫຼະ ມາອຸດໜູນຊ່ອຍຮ້ານຊ່ອຍນ້ອງເພິ່ນເນາະ. ໂດຍ ພໍດີເຫັນນ້າບ່າວເພິ່ນມາພໍດີ ແລ້ວກໍຊື້ໃຫ້ລາວເມືອຕ້ອນແມ່ ພໍດີແບບເອື້ອຍລາວວ່າແມ່ລາວປ່ວຍຢູ່ວ່າຊັ້ນ ທາງນັ້ນກະບາບເພິ່ນຄືກັນ. ຢູ່ດີມີແຮງເດີນ້ອງເດີ. ໂດຍ ໃຫ້ໄດ້ຮ້ານໃໝ່ໄວໆເດີ. ຈັ່ງໃດກໍໄດ້ ມີປະຕູເລື່ອນປິດນີ້ກໍຍັງໄຄໄດ້ເນາະ ບໍ່ຕ້ອງຍ້າຍເຄື່ອງຍ້າຍຂອງ. ໄປລະພີ່ນ້ອງ ບາຍບາຍ ເຈີກັນ. ໂດຍ ສະບາຍດີເດີ.